ອນນີ້ເຮົາຢູ່ທີ່ຮ້ານ ລາວທາ ຮ້ານນີ້ບໍ່ແມ່ນພຽງແຕ່ຄາເຟທຳມະດາ, ເພາະວ່າທີ່ນີ້ຄືລາວທາວ, ຕຶກເກົ່າສະໄໝຝຣັ່ງເສດ ທີ່ແຝງສະເໜ່ຂອງຄວາມເປັນຍີ່ປຸ່ນໄວ້ແບບເຕັມໆ. ເຂົ້າມາດ້ານໃນຈະເຈີໂຊນກາເຟ ປະດັບດ້ວຍຕົ້ນໄມ້ສີສົ້ມສະໄຕຍີ່ປຸ່ນ, ມັດຊະ, ກາເຟ ແລ້ວກະໂກໂກ້. ທຸກຈອກເຮັດອອກມາຢ່າງພິຖີພິຖັນ, ລົດຊາດຫອມເຂັ້ມ ແລ້ວກະລົງໂຕ. ທີ່ລາວທາວອາຫານຍີ່ປຸ່ນທຸກຈານເຮັດໂດຍເຊຟທີ່ມີປະສົບການ. ຊູຊິ ແລະ ໂຣສົດໃໝ່ຈັດວາງຢ່າງປານີດ, ເປັນຕາແຊບທຸກຄຳເລີຍ. ລະຫວ່າງທີ່ກິນອາຫານຍັງໄດ້ສຳຜັດເຖິງບັນຍາກາດຍີ່ປຸ່ນທີ່ອົບອຸ່ນ ແລະ ສວຍງາມທຸກມຸມ. ທີ່ຊັ້ນສອງຂອງລາວທາວແມ່ນຫ້ອງ VIP ສຳລັບໃຜທີ່ຕ້ອງການຄວາມເປັນສ່ວນໂຕ. ບັນຍາກາດມິດສະຫງົບ ເໝາະສຳລັບໂອກາດພິເສດທີ່ຕ້ອງການຄວາມເປັນສ່ວນໂຕສຸດໆ. ໜ້າຈະຖືກໃຈໃຜຫຼາຍຄົນ. ອີກໄຮໄລໜຶ່ງຂອງລາວທາວ ຄືມຸມຖ່າຍຮູບສະໄຕຍີ່ປຸ່ນ. ມຸມນີ້ເປີດແຟລຊຖ່າຍໄດ້ຮູບງາມຄືຢູ່ຍີ່ປຸ່ນເລີຍ. ໂຊນເອົາດໍຂອງຮ້ານເພິ່ນກະງາມຄືດຽວ. ເພິ່ນໃຊ້ພື້ນທີ່ໜ້າຮ້ານໄດ້ຢ່າງລົງໂຕ, ໄດ້ນັ່ງຊິວແນມທາງແນມທ້ອງຟ້າ, ບັນຍາກາດຜ່ອນຄາຍສຸດໆ. ຕອນເຊົ້າມື້ທີ່ເຮົາມາຖືວ່າອາກາດດີເລີຍ. ພໍຕອນແລງມາປ່ຽນບັນຍາກາດເປັນຮ້ານເບຍ. ທີ່ນີ້ຖືວ່າເປັນສູນລວມຂອງໄວລຸ້ນເມືອງທ່າແຂກ. ບັນຍາກາດດີ, ມີດົນຕີສົດໃຫ້ນັ່ງຟັງເພງຊິວໆກັບໝູ່. ບັນຍາກາດໃນຮ້ານເພິ່ນກໍຍັງເຕັມໄປດ້ວຍຄວາມຄຶກຄັກ ແລະ ມີຊີວິດຊີວາ. ຮ້ານເພິ່ນຍັງມີໂປສເຕີໃຫ້ເຮົາເບິ່ງ, ສະທ້ອນໃຫ້ເຫັນວ່າທີ່ນີ້ເປັນຮ້ານຍອດນິຍົມໃນເມືອງທ່າແຂກ. ຮ້ານຂອງເພິ່ນຍັງມີຊັ້ນສອງອີກເດີ້, ແມ່ນໃຜມາກໍສາມາດເລືອກນັ່ງໄດ້ເລີຍ. ໂດຍລວມແລ້ວຮ້ານລາວທາວຄືຮ້ານທີ່ຕອບໂຈດທຸກຊ່ວງເວລາ. ຕອນເຊົ້າມານັ່ງກິນກາເຟ, ຕອນທ່ຽງມາກິນເຂົ້າ, ຕອນແລງມາກິນເບຍ. ທີ່ນີ້ເປັນຈຸດນັດພົບຂອງເມືອງທ່າແຂກ. ບອກເລີຍວ່າລູກຄ້າແໜ້ນຕະຫຼອດ, ທັງໄວລຸ້ນ ແລະ ຄົນເຮັດວຽກ. ຈະມາກັບໝູ່ ຫຼື ຄອບຄົວ ກໍປະທັບໃຈແນ່ນອນ, ເພາະວ່າທີ່ນີ້ຄືລາວທາວ.